ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ມື້ນີ້ກໍມາເບິ່ງສາວລາວຜັດເຂົ້າ. ເປັນຕາກິນຢູ່ບໍ່ເນາະ? ສະບາຍດີເດີ ສະບາຍດີເດີພີ່ນ້ອງ. ຜັດເຂົ້າໃຫ້ລູກໃຫ້ຫຼານ. ຜັດເຂົ້າໃສ່ກະຫຼ່ຳປີກັບໄຂ່ ກັບບຸນຊຽງ. ໜ້າຕາກໍເປັນຕາກິນເນາະ. ຖ້າອັນໂຕໃນຈານເດ້ຊະ? ໃນໃສ? ໂຕໃນຈານນະ ໃສ່ອີກຢູ່. ບໍ່ ໃສ່ກະທະອື່ນ ກະທະທີສອງລະພີ່ນ້ອງ. ມື້ນີ້ຜັດໃຫ້ລູກໃຫ້ຫຼານ ໄປເບິ່ງລູກຫຼານກິນວ່າແຊບນົວສ່ຳໃດ ໄປເບິ່ງໂລດພີ່ນ້ອງ. ກໍມາເບິ່ງເນາະ ອັນນີ້ມີຜູ້ ອັນນີ້ ສະບາຍດີເດີແມ່. ສະບາຍດີພີ່ນ້ອງ. ແຊບບໍ່ຜັດເຂົ້າເຈົ້າ? ແຊບ. ສະບາຍດີ. ຄົງມີຜູ້ໃກ້ຢາກເບິດເລີຍ. ບາງມື້ວົນເຂົາເດີ. ອັນນີ້ແມ່ນແພນດ້າ. ສະບາຍດີ. ເຈົ້າມາກິນເຂົ້າທີ່ບໍ່ມື້ນີ້? ອັນນີ້ຫຼານບ້ານນ້ອງຊີໂນ. ເອີ ເພິ່ນກໍສະບາຍດີ ສະບາຍດີຄືກັນ. ມາກິນເຂົ້ານຳມື້ນີ້ ກິນຜັດເຂົ້າ. ເຂົ້າຫ້ອງດຽວກັບນ້ອງແພນບໍ່? ປີ້ງປາທູ. ແຊບບໍ່ມີ? ອ້າວ ເຮົາມີກິນຄຳບັກໃຫຍ່. ຖ້າພໍແລ້ວມັນຈັ່ງເບິດ. ມີສົດໃສ ສົດໃສ. ເອົາ ນ້ອງວິກໍ ເອົາ ນ້ອງວິກໍໄດ້. ແຊບບໍ່ນ້ອງວິ? ໂອ້ ນ້ອງວິກໍສົດໃສ ສົດໃສ ນ້ອງວິກໍໄດ້. ແມ່ພອງກຳລັງຜັດອີກ ໝໍ້ທີສອງ. ກິນໂລດລູກ ບໍ່ອີ່ມ ເອົາໃໝ່. ແມ່ພອງ ແມ່ພອງນີ້ໃຫ້ເຕັມທີ່. ແມ່ພອງກໍຜັດໃຫ້ອີກໝໍ້ທີສອງພຸ້ນ ນ້ອງວິກໍ ເບິ່ງແພນດ້າດູ ແພນດ້າຄຳໃຫຍ່ສ່ຳໃດແພນດ້າ. ແພນດ້າກໍໄດ້ ຄຳບັກໃຫຍ່. ເບິ່ງທ້າວອ້ນດູບາດນີ້ ທ້າວອ້ນ ສົດເບິ່ງດູທ້າວອ້ນເຈົ້າ. ລາວບໍ່ຢາກລາວ ລາວກິນເຂົ້າກັບປີ້ງປາທ້າວອ້ນ. ເອົາມາເບິ່ງນ້ອງວິລະດານະ ນ້ອງວິລະດາຄືແຊບ ສົດຊົງແຊບເລີຍ. ໃສ່ຄຳບັກໃຫຍ່ ບັກໃຫຍ່. ປັງ ປັງ ຢ່າໄປວົນ. ມີຊິເບິດລະ ມີກໍໄດ້ ຊິເບິດຈານລະ. ໃສ່ຜູ້ກໍໄປເຕີມອີກ. ເຕີມໄດ້ ຍັງມີຢູ່. ກິນຖ້ວຍດຽວກໍພໍ. ລາວວ່າກິນຖ້ວຍດຽວກໍພໍ. ນ້ອງວິສົດຄຳໃຫຍ່ໆ ນ້ອງວິ. ຕາແຊບແທ້ນ້ອງວິນີ້. ຍົກໂປ້ດູ ໃຜແຊບ ໃຜແຊບ. ເອົາ ມີ ຍົກໂປ້ດູ ມີ ແຊບບໍ່ມີ? ແຊບຄືກັນ. ເບິ່ງໜ້າຕາຂອງຜັດເຂົ້າ ແຊບເນາະ. ແພນດ້າກໍໃກ້ຢາກເບິດລະ. ໂອ້ ເບິດແລ້ວ ຕັກໃໝ່. ຂອງແພນດ້າກໍຢາກເບິດລະ. ເອົາ ນ້ອງວິ ນ້ອງວິ ເອົາ ນ້ອງວິຄຳໃຫຍ່ໆເລີຍ ນ້ອງວິກໍໄດ້. ແຊບບໍ່ນ້ອງວິເອີຍ? ຈົນບົກ. ເຈົ້າບໍ່ໜາວຕິລູກ? ເຈົ້າຄືບໍ່ໃສ່ເສື້ອແຂນຍາວ? ຈົນບົກ. ເອື້ອຍກໍບໍ່ໃສ່. ກ້ຽງແລ້ວຂອງມີພູ. ໄປເຕີມສອງຄົນ. ຂອງເອື້ອຍແພນກໍກ້ຽງ. ເບິດແລ້ວລູກເດີໝໍ. ຍັງຂອງນ້ອງວິ. ເບິ່ງນ້ອງວິກິນ. ຍັງບໍ່ອີ່ມບໍ່? ສົດໃສ ສົດໃສ. ອ້ຳ ວ້າວ ນ້ອງວິ. ອ້າວ ຫົວ. ນ້ອງວິກໍໃກ້ເບິດລະ ນ້ອງວິໃກ້ເບິດ. າ ສົດໃສ່ອີກ ສົດໃສ່ອີກ. ສົບແດງໆ ນ້ອງຜູ້ກໍສົບແດງ ວ່າລູກອອກສົບແດງບໍ່ເຮີ້ຍ. ສົດໃສ່ ສົດໃສ່ນ້ອງວິ. ລາວແຊບໄດ໋ນ້ອງວິກໍໄດ້. ອີ່ມແລ້ວລູກ. ແຊບຢູ່ບໍ່ວີດາ? ແຊບບໍ່? ໂດຍ ກິນໃຫ້ແຊບເດີ. ໂອ້ຍ ຢ່າໄປຫຼິ້ນນະເດີ. ມາ ໝໍ້ທີສອງເສັດແລ້ວ. ແມ່ນພໍ່ ເສັດແລ້ວໝໍ້ສອງ. ໝໍ້ທີສອງເສັດແລ້ວ. ຈັບ. ໝໍ້ທີສອງມາ. ຊື່ດຽວກັນເບິດບໍ່? ເອົາແພນດ້າ ເອົາອີກບໍ່ລູກນະ? ໂອ້ ແພນດ້າກິນຫຼາຍເນາະ. ເອົາ ນ້ອງວີກໍເອົາອີກ. ໂອ້ ນ້ອງວີກໍຕັກເອົາອີກລະ. ແຊບແຮງບໍ່ລູກ? ກັບມາເບິ່ງສາວລາວຜັດອີກ. ໝໍ້ທີເທົ່າໃດແຫຼະ? ໝໍ້ທີສາມ. ເດັກນ້ອຍບອກວ່າແຊບຫຼາຍ ແພນດ້າກິນເບິດສອງຈານ. ແພນດ້າ ເສືອນ້ອຍກິນຫຼາຍແທ້. ມີຜູ້ວ່າຂໍຈານໜຶ່ງກ່ອນ ຈັກໜ້ອຍກິນອີກ. ຜັດເຂົ້າຜັດຊົງເຄື່ອງພີ່ນ້ອງເອີຍ. ຜັດໃຫ້ລູກໃຫ້ຫຼານກິນນີ້ລະ ແຊບນົວ. ເຮັດສິ່ງໃດໄດ້ກໍເຮັດໄປພີ່ນ້ອງເອີຍ ມີຄວາມສຸກ ໃຫ້ລູກໃຫ້ຫຼານກິນ ຜັດເຂົ້າຊົງເຄື່ອງ ແຊບໆ ນົວໆ ເດ້ພີ່ນ້ອງເອີຍ. ເຂົ້າບໍ່ໝຸ່ນພີ່ນ້ອງ ເພາະວ່າສາວລາວບໍ່ໄດ້ສັກເຂົ້າເດ້. ເຫັນສາວລາວປີ້ນກັບໄປກັບມານີ້ບໍ່ໄດ້ສັກເຂົ້າເດ້ພີ່ນ້ອງ ເພາະວ່າພິກເອົາໄມ້ອັນນີ້. ໃຜຮູ້ວ່າໄມ້ອັນນີ້ຮ້ອງຫຍັງ? ຮ້ອງໄມ້ອີ່ຫຍັງພີ່ນ້ອງ? ບ້ານສາວລາວນີ້ຮ້ອງໄມ້ກະດ້າມເດີພີ່ນ້ອງ ອັນເນີ້ຍ ໄມ້ກະດ້າມຊ່ວຍເຂົ້າ. ນີ້ຄືໄມ້ກະດ້າມຊ່ວຍເຂົ້າເນາະພີ່ນ້ອງ. ພິກປີ້ນໃຫ້ແຫມໆ ໜ້ອຍໜຶ່ງເນາະ ຈັ່ງແຊບ. ໃຫ້ແຫມໆ ແດ່. ປຸງເສັດເປັນທີ່ຮຽບຮ້ອຍແລ້ວແຫຼະພີ່ນ້ອງເອີຍ. ແມ່ນ້ອງວິລືມມາເບິ່ງສົງໄສ ບໍ່ໄດ້ມາເບິ່ງຕອນປຸງເນາະ. ແມ່ນ. ຕອນປຸງນັ່ງເບິ່ງເດັກນ້ອຍກິນເຂົ້າ. ຜັດເຂົ້າຊົງເຄື່ອງພີ່ນ້ອງເອີຍ ໃສ່ກະຫຼ່ຳ ເນັ້ນກະຫຼ່ຳຫຼາຍໆ ພີ່ນ້ອງເອີຍ. ກຳລັງຊິວາງປຸງແລ້ວລະ ໃສ່ກະຫຼ່ຳຫຼາຍໆ. ມັກພີ່ນ້ອງເອີຍ ມັກຜັກ ໃສ່ຫຼາຍປານໃດບໍ່ຕີພີ່ນ້ອງ. ດຽວກໍຍຸບເອງດອກພີ່ນ້ອງເອີຍ ກະຫຼ່ຳ. ໝີພູແຮ່ງມັກແລ້ວເນາະ ມັກກິນຜັກ. ແມ່ນ ເອົາໃຈໝີພູເດ້ພີ່ນ້ອງເອີຍ ໃສ່ກະຫຼ່ຳຫຼາຍໆ ນີ້. ຖ້າອັນນັ້ນກໍເປັນໄປໄດ້ກໍແຄຣອດ ຫຼືວ່າຜັກກາດ ຜັກກາດອີ່ຫຍັງເນາະ ຜັກອີ່ຫຍັງເນາະ ເຂົາເຈົ້າຮ້ອງ ຄະນ້ານະ. ບໍ່ ຄະນ້າກໍໃສ່ກໍໄດ້ ຖ້າໃຜມັກ ແຕ່ຂ້ອຍຊິມັກໃສ່ອີ່ຫຍັງເນາະ ທີ່ເປັນດອກຂຽວໆ ນັ້ນ ເຂົາເຈົ້າຮ້ອງອີ່ຫຍັງກໍບໍ່ຮູ້ ແຕ່ຊາວລາວຮ້ອງດອກຜັກກາດ ດອກຜັກກາດຂຽວ. ຜັດເຂົ້າຊົງເຄື່ອງພີ່ນ້ອງ ຜູ້ໃດບໍ່ເຄີຍກິນມາຊີມເບິ່ງເດີພີ່ນ້ອງເອີຍ. ສີມືສາວລາວ ສູດຂອງສາວລາວເອງ ບໍ່ຕ້ອງພາກພິງເຖິງຜູ້ໃດດອກພີ່ນ້ອງ ສູດສາວລາວເອງ ບໍ່ເຄີຍເຫັນກໍໄດ້ເຫັນມື້ນີ້ແຫຼະພີ່ນ້ອງເອີຍ. ສາວລາວໄດ້ເຮັດໃຫ້ກິນ ລູກຫຼານກິນ ແບບຊົງເຄື່ອງ ຕາມໃຈປາກພີ່ນ້ອງ ປາກຢາກແນວໃດກໍເຮັດກິນ ວ່າແຕ່ວ່າມັນແຊບເນາະພີ່ນ້ອງເນາະ. ສາວລາວບໍ່ໄດ້ຜັດໃສ່ໝູດອກພີ່ນ້ອງ ໃສ່ແຕ່ວຸ້ນຊຽງ ກັບໝູຄືເກົ່າຫັ້ນແຫຼະເນາະ ວຸ້ນຊຽງກະ ວຸ້ນຊຽງໝູ ວຸ້ນຊຽງໝູ ວຸ້ນຊຽງງົວກໍມີນະ ມີ ວຸ້ນຊຽງໝູ ໜ້າຊິມີມັ້ງ ມີ ບໍ່ແມ່ນມີແຕ່ແໜມບໍ່ ໂຮງເງິນ. ແມ່ເຖົ້າກໍໄດ້ມາກິນນຳ. ສະບາຍດີ. ເດີ ກິນເຂົ້າຜັດເດີພີ່ນ້ອງເອີຍ. ບ່າວແມັກນະ ບ່າວແມັກໄປໂຮງຮຽນ. ແຊບບໍ່? ແຊບ. ມາແຕ່ນາ ແມ່ເຖົ້າກໍໄດ້ ມາແຕ່ນາ ມາແວ່ກິນເຂົ້າຜັດນຳເພິ່ນ. ນີ້ກະຕ່າກະບຸງເພິ່ນ ເພິ່ນມາແຕ່ນາ. ນີ້ພໍ່ນ້ອງວິ ພໍ່ນ້ອງວິກໍໄດ້ມາກິນ. ແຊບບໍ່ພໍ່ນ້ອງວິ? ແຊບ ແຊບ. ສະບາຍດີພີ່ນ້ອງ ກິນ ເຂົ້າຜັດ ກິນເຂົ້າຜັດຊົງເຄື່ອງ. ແມ່ໃຫຍ່ກໍມາກິນນຳຄືກັນ. ສະບາຍດີ ກິນເຂົ້າຜັດເດີ. ແມ່ໃຫຍ່ມາກິນນຳ ລືມບ່ວງ ເອົາບ່ວງກ່ອນພີ່ນ້ອງ. ນີ້ແມ່ນເຈົ້າຂອງຄົນຜັດອັນນີ້. ແຊບ ແຊບ. ບໍ່ຕ້ອງຫ່ວງເດີພີ່ນ້ອງ ວ່າສາວລາວຊິອ້ວນ ອ້ວນແລ້ວ. ສາວລາວມັກຜັດ ມັກທອດ ມັກເຮັດພີ່ນ້ອງ ມັກເຮັດຢູ່ເຮັດກິນ ກິນກໍຫຼາຍ ມັກເຮັດກິນ ແລ້ວກໍກິນນຳ. ແຊບ. ບີບໝາກນາວໃສ່ດູພໍ່ນ້ອງວິ. ເດີພີ່ນ້ອງ ມາເດີ. ປີ້ງກົບກໍກິນແລ້ວ ປີ້ງປາກໍກິນແລ້ວ ມາກິນເຂົ້າຜັດບາດນີ້. ປ່ຽນໄປກິນເຂົ້າຜັດ. ລົດຊາດໜຶ່ງເນາະ. ເອົາບີບໝາກນາວໃສ່ແລ້ວກິນເບິ່ງດູ ເປັນແນວໃດບາດນີ້. ລົດຊາດກໍແຊບອີກແບບໜຶ່ງ. ກິນ ກໍບີບໜາວແທ້ຫວານ ມັນແມ່ນຢູ່ບໍ່? ສົ້ມເນາະ ສົ້ມ. ຢ່າໄປເຊື່ອພໍ່ນ້ອງວິເດີພີ່ນ້ອງ ວ່າມັນຫວານນະ. ຊິບີບໃສ່ຫຼາຍໆ ວ່າ. ເພິ່ນເຊື່ອ ເຂົາເຈົ້າກໍບໍ່ຮ້ອງສົ້ມໝາກນາວ. ຊາດມັນປ່ຽນໄປແບບ ແຊບອີກແບບໜຶ່ງ. ແຊບໄປຄົນລະແບບນະ. ພໍ່ນ້ອງວິ ຫອມ ຕັກໃສ່ ຕັກໃສ່. ພີ່ນ້ອງວ່າ ສາວລາວເອີຍ ເຈົ້າຢ່າກິນຫຼາຍເລີຍເດີ ຂ້ອຍເປັນຫ່ວງເຈົ້າ. ເອົາໄວ້ນີ້ຜັດເຂົ້າບໍ່ເປັນພີ່ນ້ອງ ເອື້ອຍໄປຜັດໃຫ້ກິນ. ເຕີມເນາະ. ຖ້າມີກຸ້ງມາງອຍແຮງຄັກເນາະ ກຸ້ງໃຫຍ່ໆຫັ້ນນະ. ໂອ້ຍ ກຸ້ງ ເຂົາບໍ່ແມ່ນຜັດກຸ້ງ ຜັດເຂົ້າໃສ່ກຸ້ງກໍຕ່າງຫາກ ຜັດເຂົ້າໃສ່ໝູກໍຕ່າງຫາກ ຜັດເຂົ້າໃສ່ໄຂ່ກໍຕ່າງຫາກ ເຂົາແຍກ. ອັນນີ້ຜັດເຂົ້າຊົງເຄື່ອງ. ອັນນີ້ບໍ່ ເພິ່ນຮ້ອງວ່າ ກໍແບບວ່າກິນປະມານນີ້. ພໍ່ນ້ອງວິກິນຄຳບັກໃຫຍ່. ພວກເດັກໆກໍກິນແລ້ວລະເນາະ. ເອົານ້ຳມາຂອນກົ້ນພີ່ນ້ອງເອີຍ. ນ້ຳມາຂອນຢູ່ ບໍ່ຄົນ ບໍ່ຄົນເນາະ ກໍເລີຍຫວານແຮງວະ. ຕອນນີ້ບ່າວໄວກໍໄດ້ເຮັດຖ້ວຍກ້ຽງ ເບິດເລີຍສອງຖ້ວຍ ຖ້ວຍກ້ຽງແຊັດເລີຍ ບ່າວໄວກໍໄດ້. ອັນນີ້ກໍຊິໄດ້ລາພີ່ນ້ອງໄປກ່ອນນະ ພົບກັນຄລິບໜ້າ ຄລິບໜ້າ ຂໍຄາປາກແດ່ພີ່ນ້ອງ ເວົ້າກໍຍາກ. ພົບກັນຄລິບໜ້າເນາະ. ຝາກກົດໄລ ກົດ Subscribe ໃຫ້ເດີພີ່ນ້ອງ ເປັນກຳລັງໃຈໃຫ້ເດີພີ່ນ້ອງ. ບາຍບາຍ.